ເລື່ອນຕິກຕັອກໄປເຫັນຄລິບຂອງຄົນໄທ ເພິ່ນເວົ້າວ່າ ການທີ່ເຮົາເຮັດອາຫານຂາຍ ເຖິງຈະບໍ່ໄດ້ຂາຍດີກໍຕາມ ບໍ່ໃຫ້ຫຼຸດປະລິມານລົງ. ທຸກມື້ນີ້ນະ ຂ້ອຍກໍບໍ່ໄດ້ຫຼຸດປະລິມານລົງໃດ ແຕ່ວ່າເງິນໃນກະເປົານີ້ມັນຫຼຸດລົງ ຫຼຸດລົງ. ເພາະວ່າຫຍັງ? ຕັ້ງແຕ່ເປີດຮ້ານເຂົ້າຊອຍມາ ບໍ່ຮູ້ວ່າຄິດຜິດຫຼືຄິດຖືກ ຂ້ອຍກໍເລີ່ມທໍ້ເຂົ້າໄປທຸກມື້ແລ້ວນີ້ນະ. ເພາະວ່າວັດຖຸດິບການເຮັດເຂົ້າຊອຍນະ ມັນບໍ່ສາມາດເກັບໄວ້ຄ້າງຄືນໄດ້ ມັນຕ້ອງເປັນຂອງສົດໆໃໝ່ໆ ກິນກັບມື ໃຊ້ກັບມື. ມັນບໍ່ຄືເຂົ້າປຽກ ຫຼືວ່າເຝີໃດ ສາມາດເອົາໄວ້ຂ້າມມື້ຂ້າມຄືນໄດ້. ໂອ້ ເຈັບເສັ້ນນຳເດ້. ຄິດຜິດຫຼືຄິດຖືກ? ແຕ່ວ່າເຂົ້າຊອຍນະ ເປັນສິ່ງທີ່ໂຕເອງຖະໜັດ. ຄັນເວົ້າຄວາມວ່າງ່າຍ ການຂາຍງ່າຍ ຊື້ງ່າຍນີ້ ເຂົ້າຊອຍງ່າຍສຸດ ແລ້ວກໍໄດ້ໄວສຸດກວ່າເຂົ້າປຽກຫຼືວ່າເຝີເນາະ. ແຕ່ເຮັດຈັ່ງໃດ ມັນພັດວ່າເກັບໄວ້ດົນບໍ່ໄດ້ ຫຼຸດທຶນຕະຫຼອດ. ຕອນນີ້ຫັ້ນນະ ວັດຖຸດິບພ້ອມ ເຂົ້າຊອຍພ້ອມ ແຕ່ລູກຄ້າຍັງບໍ່ພ້ອມມາຫາ. ມາໆ ຊຸມເຈົ້າມາອຸດໜູນຂ້ອຍແດ່ ຂ້ອຍຮັບປະກັນວ່າແຊບແນ່ນອນ. ຮ້ານເຮົາມີຫຼາຍເມນູໃຫ້ເລືອກ ບໍ່ວ່າຈະເປັນເຂົ້າຊອຍແຫ້ງ ເຂົ້າຊອຍພັນ ຫຼືວ່າເຂົ້າຊອຍນ້ຳ. ສະຖານທີ່ແມ່ນມາທາງສະຖານີລົດໄຟບ້ານໂຊກໃຫຍ່ ນະຄອນຫຼວງວຽງຈັນ.